ສະຫາຍ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດ ໄດ້ເນັ້ນໜັກຫຼາຍບັນຫາທີ່ສຳຄັນໃຫ້ແກ່ຄະນະບໍລິຫານງານພັກແຂວງຄຳມ່ວນຊຸດໃໝ່. ໃນໂອກາດເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 11 ຂອງອົງຄະນະພັກແຂວງຄຳມ່ວນ ທີ່ໄດ້ຈັດຂຶ້ນໃນລະຫວ່າງວັນທີ 29 ເຖິງວັນທີ 30 ກັນຍາ 2025, ສະຫາຍ ບຸນທອງ ຈິດມະນີ ໄດ້ມີຄຳເຫັນໂອ້ລົມຕໍ່ກອງປະຊຸມ, ໂດຍສະຫາຍໄດ້ເນັ້ນໜັກໃຫ້ທາງຄະນະບໍລິຫານງານພັກແຂວງຄຳມ່ວນຊຸດໃໝ່ ສະໄໝທີ 11 ຄື ທິດທາງລວມໃນການນຳພາຊີ້ນຳພັດທະນາແຂວງຮອດປີ 2030 ແມ່ນຕ້ອງໄດ້ຍຶດໝັ້ນຍຸດທະສາດການພັດທະນາແຂວງຄຳມ່ວນ ເປັນຫົວໜ່ວຍຍຸດທະສາດທີ່ໜັກແໜ້ນ, ເປັນແຂວງຂະຫຍາຍຕົວທາງດ້ານການຜະລິດກະສິກຳ, ການບໍລິການ ແລະ ຫັນເປັນອຸດສາຫະກຳທັນສະໄໝເທື່ອລະກ້າວ, ຕາມທິດສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ໄປຄຽງຄູ່ກັບການປົກປັກຮັກສາສິ່ງແວດລ້ອມ ແລະ ລະບົບນິເວດໃຫ້ສົມບູນ ແລະ ຍືນຍົງ, ສືບຕໍ່ໃນການເອົາໃຈໃສ່ວຽກງານສຶກສາອົບຮົມການເມືອງແນວຄິດເປັນກົກ ໃຫ້ຖືເປັນສະໜາມຮົບໜຶ່ງ, ໂດຍເລີ່ມຈາກການຫັນປ່ຽນດ້ານຈິນຕະນາການ, ການຫັນປ່ຽນວິທີຄິດແບບເກົ່າໄປສູ່ການປະດິດສ້າງແບບໃໝ່, ສ້າງ ແລະ ປຸກລະດົມໃຫ້ບຸກຄົນ ແລະ ໝູ່ຄະນະ ມີການແຂ່ງຂັນກັນໃນການພັດທະນາຕົນເອງຢ່າງຈິງຈັງ, ຕ້ານແນວຄິດເອື່ອຍອີງ, ຮັກສາເດີມ, ທັງໃຫ້ຮູ້ສະດຸ້ງໄວ, ແກ້ໄຂຈຸດອ່ອນ, ຂໍ້ຄົງຄ້າງ ແລະ ຂໍ້ຂາດຕົກບົກຜ່ອງຂອງຕົນໃຫ້ທັນການ. ບັນດາສະຫາຍຕ້ອງໄດ້ປຸກລະດົມສຶກສາອົບຮົມ ສະມາຊິກພັກ, ພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ຕະຫຼອດຮອດປະຊາຊົນບັນດາເຜົ່າ ແລະ ຊັ້ນຄົນ ໃຫ້ມີຄວາມອຸ່ນອຽນ ແລະ ມີຄວາມສາມັກຄີເປັນປຶກແຜ່ນ, ມີຄວາມຮັບຮູ້ເຂົ້າໃຈ ແລະ ເປັນເອກະພາບຕໍ່ກັບແນວທາງນະໂຍບາຍຂອງພັກລັດ, ເຊື່ອໝັ້ນຕໍ່ການນຳພາຂອງພັກ, ຕື່ນຕົວແຂ່ງຂັນພັດທະນາຕົນເອງຮອບດ້ານ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ເພີ່ມທະວີການນຳພາຈັດຕັ້ງປະຕິບັດແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ສືບຕໍ່ໃນການລົງກໍ່ສ້າງຮາກຖານການເມືອງ, ສຸມໃສ່ຈຸດຫຼໍ່ແຫຼມຕ່າງໆ, ເຮັດໃຫ້ທົ່ວແຂວງມີສະຖຽນລະພາບທາງດ້ານການເມືອງໜັກແໜ້ນ, ສັງຄົມມີຄວາມສະຫງົບ, ເປັນລະບຽບຮຽບຮ້ອຍ, ກຳລັງປະກອບອາວຸດໄດ້ຮັບການປັບປຸງກໍ່ສ້າງໃຫ້ເຂັ້ມແຂງໜັກແໜ້ນ, ປາກົດການຫຍໍ້ທໍ້ຕ່າງໆໃນສັງຄົມ ໃຫ້ໄດ້ຮັບການແກ້ໄຂຢ່າງເຂັ້ມງວດ ແລະ ທັນການ, ປົກປັກຮັກສາໝາກຜົນຂອງການປະຕິວັດ, ຜົນປະໂຫຍດອັນຊອບທຳຂອງປະຊາຊົນ ແລະ ປົກປ້ອງເຂດນ້ຳແດນດິນ, ຊັບສົມບັດຂອງຊາດ, ຂອງທ້ອງຖິ່ນ ເອົາໄວ້ໃຫ້ໝັ້ນຄົງ. ຄະນະປະຈຳເຮັດຫຼັກແຫຼວໃຫ້ແກ່ຄະນະບໍລິຫານງານພັກ, ບົດຄະນະບໍລິຫານງານພັກເປັນຫຼັກແຫຼວໃຫ້ທົ່ວອົງຄະນະພັກ ເພື່ອນຳພາເຕົ້າໂຮມຄວາມສາມັກຄີໃນທົ່ວອົງຄະນະພັກເປັນຮູບແບບ. ບັນດາສະຫາຍຕ້ອງເປັນແບບຢ່າງ ເປັນແບບແຍງທີ່ດີ ແລະ ກໍຕັ້ງໜ້າຝຶກຝົນອົບຮົມຕົນເອງ ຮ່ຳຮຽນ ຄືວ່າເວົ້າມາເມື່ອກີ້ ຮຽນແລ້ວຮຽນອີກ ຕັກເຮັດຕັກຮຽນໄປນຳ ຄົ້ນຄວ້າບົດຮຽນຂອງຕົວເອງ ບົດຮຽນຂອງຕ່າງປະເທດ ທັງອັນເກົ່າ ແລະ ອັນໃໝ່ ວ່າພວກເຮົາຈະເສີມຂະຫຍາຍຄືແນວໃດ ເຮັດຄືແນວໃດ ອັນນັ້ນແຫຼະ ເປັນໄປແນວນັ້ນ. ຕ້ອງມີທັດສະນະມະຫາຊົນຖືກຕ້ອງ, ທັດສະນະຕົວຈິງ, ບໍ່ໂລບ ບໍ່ຫຼົງຕົວ, ບໍ່ທະເຍີທະຍານ, ຕັ້ງໜ້າປະຕິບັດໜ້າທີ່ຮັບໃຊ້ປະຊາຊົນດ້ວຍຄວາມບໍລິສຸດ ປົກປ້ອງ ແລະ ສະຫາຍ, ມີການດຳລົງຊີວິດທີ່ຖືກຕ້ອງ, ບໍ່ສ້າງສິ່ງທີ່ເສື່ອມເສຍໃຫ້ແກ່ພັກ, ໃຫ້ແກ່ລັດ, ໃຫ້ແກ່ປະຊາຊົນ ແລະ ໃຫ້ແກ່ຕົນເອງ. ສະຫາຍ ບຸນທອງ ຈິດມະນີ ຍັງໄດ້ເນັ້ນໜັກຕື່ມອີກວ່າ ໃຫ້ບັນດາສະຫາຍຄະນະພັກຊຸດໃໝ່ຕັ້ງໜ້າໃນການຜັນຂະຫຍາຍມະຕິກອງປະຊຸມໃຫຍ່ໃນຄັ້ງນີ້ ໃຫ້ເປັນແຜນງານໂຄງການ ແລະ ສ້າງເປັນນິຕິກຳລະອຽດ, ຈັດຕັ້ງເຜີຍແຜ່ເຊື່ອມຊຶມໃນຄະນະບໍລິຫານງານພັກແຂວງ, ລົງໄປເຖິງຄະນະພັກໃນແຕ່ລະຂັ້ນ, ສະມາຊິກພັກ, ພະນັກງານ, ທະຫານ, ຕຳຫຼວດ, ຕະຫຼອດເຖິງປະຊາຊົນຊັ້ນຄົນຕ່າງໆ ໃຫ້ເລິກເຊິ່ງ ແລະ ທົ່ວເຖິງ, ສ້າງຄວາມຮັບຮູ້ເຂົ້າໃຈເປັນເອກະພາບກັນທາງດ້ານທັດສະນະ ແລະ ການກະທຳຕົວຈິງ, ມີຄວາມເປັນເຈົ້າການເຂົ້າຮ່ວມໃນການຈັດຕັ້ງປະຕິບັດຢ່າງເປັນຂະບວນການຢ່າງແຂງແຮງ, ຕໍ່ເນື່ອງ ແລະ ມີປະສິດທິຜົນສູງ, ໃຫ້ຮີບຮ້ອນແບ່ງວຽກ, ແບ່ງຄວາມຮັບຜິດຊອບພາຍໃນຄະນະບໍລິຫານງານພັກ, ຄະນະປະຈຳພັກແຂວງໃຫ້ລະອຽດ, ຈະແຈ້ງ, ໝູ່ຄະນະການຈັດຕັ້ງກໍຄືຂັ້ນເທິງມອບໝາຍໃຫ້ຮັບຜິດຊອບວຽກງານອັນໃດ, ຂົງເຂດ, ຂະແໜງການໃດ ກໍບໍ່ໃຫ້ຂັດຂ້ອງ ແລະ ຕ້ອງໄດ້ເຊີດຊູຄວາມເປັນເຈົ້າການ ແລະ ຄວາມຮັບຜິດຊອບຕໍ່ໜ້າທີ່ການເມືອງທີ່ໄດ້ຮັບການມອບໝາຍ, ທຸ່ມເທເຫື່ອແຮງ, ສະຕິປັນຍາ, ເສຍສະຫຼະ ເພື່ອເຮັດໃຫ້ສຳເລັດໜ້າທີ່ຂອງຕົນຮັບຜິດຊອບ. ຄະນະບໍລິຫານງານພັກຊຸດໃໝ່ຕ້ອງເປັນຫຼັກແຫຼ່ງ, ເປັນໃຈກາງແຫ່ງຄວາມເປັນແບບຢ່າງນຳໜ້າໃນທຸກຂະບວນການວຽກງານ ກໍຄືການດຳລົງຊີວິດ ແລະ ການປະຕິບັດວຽກງານດ້ວຍຄວາມສູ້ຊົນ, ອົດທົນ, ຍົກ ຍົກສູງນ້ຳໃຈເສຍສະຫຼະ, ເດັດດ່ຽວຜ່ານຜ່າອຸປະສັກ ແລະ ຄວາມຫຍຸ້ງຍາກຕ່າງໆ. ບັນດາສະຫາຍຕ້ອງຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງຮອບດ້ານ, ຄົ້ນຄວ້າຮ່ຳຮຽນ ແລະ ຕ້ອງຮຽນຮູ້ຢູ່ຕະຫຼອດເວລາ, ມີການຄິດງຳແກ້ໄຂບັນຫາດ້ວຍຄວາມຮັບຜິດຊອບສູງ, ຄິດອັນໃໝ່ຢູ່ສະເໝີ, ສຶກສາຄົ້ນຄວ້າບົດຮຽນທັງເກົ່າ ແລະ ໃໝ່ ເພື່ອປຶກສາຫາລື, ວາງທິດທາງ, ມາດຕະການ ແລະ ວິທີການ ເພື່ອສືບຕໍ່ໃນການນຳພາສ້າງສາພັດທະນາທ້ອງຖິ່ນຂອງຕົນໃຫ້ກ້າວຂຶ້ນຢ່າງບໍ່ຢຸດຢັ້ງ, ເຊີດຊູຄວາມເປັນແບບຢ່າງໃນການດຳລົງຊີວິດທີ່ປອດໃສ, ປະຢັດ, ຕ້ານການຟຸມເຟືອຍ, ອາດຍາສິດ, ເປັນແບບຢ່າງໃນການປະຕິບັດກົດລະບຽບຂອງພັກ, ກົດໝາຍ ແລະ ລະບຽບການຕ່າງໆ, ມີທັດສະນະມະຫາຊົນຖືກຕ້ອງ, ບໍ່ອວດໂອ່ງທະນົງໂຕ, ມີແນວຄິດ ແລະ ການກະທຳທີ່ຖືກຕ້ອງ, ບໍ່ລ່ວງລະເມີດລະບຽບກົດໝາຍ, ບໍ່ເຮັດໃນສິ່ງທີ່ຈະສ້າງຄວາມເສື່ອມເສຍຕໍ່ພັກ, ລັດ ແລະ ຕໍ່ຕົນເອງ. ຕ້ອງຕັ້ງໜ້າປັບປຸງແບບແຜນນຳພາ ແລະ ວິທີການເຮັດວຽກໃຫ້ຖືກຕ້ອງ, ເຄົາລົບ ແລະ ປະຕິບັດຫຼັກການລວມສູນປະຊາທິປະໄຕຢ່າງເຂັ້ມງວດ, ເຮັດວຽກມີແບບແຜນ, ມີການຕິດຕາມກວດກາແທດເຖິງຕົວຈິງຢູ່ຮາກຖານ, ມີການສະຫຼຸບຖອດຖອນບົດຮຽນ ແລະ ປະຕິບັດລະບອບປະຊຸມ, ລາຍງານສ່ອງແສງເປັນປົກກະຕິ, ມີການຕິຊົມຕົນເອງ ແລະ ຕິຊົມກັນຕາມຫຼັກການຂອງພັກ, ສືບຕໍ່ໃນການເສີມຂະຫຍາຍມູນເຊື້ອແຫ່ງຄວາມສາມັກຄີ, ຄວາມເປັນເອກະພາບໃນທົ່ວອົງຄະນະພັກໃຫ້ໜັກແໜ້ນ, ຕັ້ງໜ້າປຸກລະດົມທຸກກຳລັງແຮງຂອງທຸກຊັ້ນຄົນ ແລະ ປະຊາຊົນບັນດາເຜົ່າໃນທົ່ວປວງຊົນ ເຂົ້າຮ່ວມປົກປັກຮັກສາ ແລະ ພັດທະນາແຂວງຄຳມ່ວນ ໃຫ້ນັບມື້ນັບຂະຫຍາຍຕົວຢ່າງຕໍ່ເນື່ອງ ແລະ ຈະເລີນກ້າວໜ້າຢ່າງບໍ່ຢຸດຢັ້ງ.